ວ່າຄຸຍ ພໍດີທາງຈານລາວລະວ່າຊິໃຫ້ເອົາຍາມມາຂ້າງນີ້ລະວ່າ ເພາະວ່າສ່ວນທາງນັ້ນແຫຼະ ໂດຍ ກັບ ທາງສາມກັບເດີພີ່ນ້ອງເອີຍເນາະ ທາງນີ້ປ່ອຍມັນເຫຼືອໄວ້ ເຜື່ອວ່າອະນາຄົດພາກໜ້າ ຫຼືວ່າຖ້າວ່າມີຜູ້ໃຫຍ່ໃຈດີເພິ່ນຢາກຊົດຢາກຊ່ອຍເຮັດຫ້ອງນ້ຳເຮືອນຄົວ ຫຼືວ່າເຮັດໂນ່ນນີ້ນັ້ນ ກະຊິໄດ້ເຮັດອອກໄປຂ້າງນັ້ນຫັ້ນນະ ລະວ່າຈັ່ງຊີ້ ທາງນີ້ດຽວປ່ອຍ. ຂ້ອຍມ້ຽນເດີ ຂ້ອຍມ້ຽນນີ້ເດີ ຢູ່ກອງໂຕະ ຂ້ອຍປະຢູ່ໃນເສື້ອ ແລ້ວຂ້ອຍລືມ ຂ້ອຍປະຢູ່ກອງໂຕະ ຈັກມັນປິວໄປໃສນະ ແທ້ ຂີ້ຖິ້ມເດ້ພີ່ນ້ອງເອີຍ ບາດນີ້ ຕຽມພ້ອມ ຕຽມພ້ອມມື້ອື່ນເດ້ເນາະ ໂອ້ ຕຽມຄວາມພ້ອມມື້ອື່ນຂຶ້ນໂຄງເນາະ ແລ້ວຮຽບຮ້ອຍບໍ່ອ້າຍນີ້ ແລ້ວຮຽບຮ້ອຍຕິ. ເກມແລ້ວກໍບໍ່ໄດ້ເກມມາເລີຍ ເປັນຈັ່ງຊັ້ນບໍ່? ໂຕນີ້ຕັດໃຫ້ຫຍັງມັນອ້າຍ? ຕໍ່ເລີຍ ເອີ ຕໍ່ເສົາ ຕໍ່ຫ້ອງ ຂ້າງມັນ ມັນເຖິງໄມ້ 5 ແມັດເລີຍ ເກີນ 6 ແມັດ. ເອີ ເນາະ ກ່ອນອື່ນກາບທັກທາຍສະຫວັດດີ ສະບາຍດີເດີພໍ່ແມ່ພີ່ນ້ອງທີ່ເບິດສູ່ຄູ່ສູ່ຄົນ ພີ່ນ້ອງ ພົບເຈີໃນຄລິບນີ້. ທາງເພິ່ນຕັດຄືເນາະພີ່ນ້ອງ ເພາະວ່າມັນໄມ້ 5 ແມັດ ມັນບໍ່ເຖິງເນາະ ມັນບໍ່ເຖິງ 6 ແມັດພີ່ນ້ອງ ຕັດຄືຕໍ່ກັນໃຫ້ເປັນ 6 ແມັດເນາະ. ເພິ່ນປະກາດກົດລະບຽບເດ້ມື້ເຊົ້ານີ້ ຫ້າມ ຫ້າມ ຢ່າ ອັນເທິງນີ້ ອັນເທິງ ຮະ ອັນເທິງມັນຈະເປັນເຫຼືອເທົ່າໃດ ຈັກແມັດນະ ເຫຼືອນີ້ 2 ແມັດ 2 ແມັດປາຍ. ເທິງກໍຄືເກົ່າຫັ້ນແຫຼະ ແຕ່ກໍແມັດໜຶ່ງຊື່ໆ. ມາໄດ້ກຽນຄືເກົ່າຕິ? ໄດ້ກຽນຄືເກົ່າ. ໄມ້ 5 ແມັດ ເອົາເທື່ອລະແມັດ ລະແມັດ ລະແມັດ ກໍສ່ຳກັນເບິດ. ໄດ້ຫ້າອັນ ຕັດຈັກເສັ້ນ ສອງເສັ້ນ ສອງຫຼືສາມ? ສອງເຄິ່ງ. ເອີ ສອງເຄິ່ງ. ອັນນີ້ເສົາຖືວ່າແລ້ວຮຽບຮ້ອຍເລີຍພີ່ນ້ອງເອີຍ ມີແຕ່ມື້ອື່ນຕຽມການຂຶ້ນໂຄງ. ຈະດີກໍບໍ່ໄຫວແລ້ວ ຂໍໂຕໄປອາບນ້ຳກ່ອນເດີ ເພື່ອໄຫຼໄຂຍ່ອຍ. ອາບນ້ຳບໍ່? ກິນຢາບໍ່? ໄປຕົບບາດນີ້ເລີຍ ໄປຕົບ ຄ້າຍໆເປັນປີ້ອະໄລພີ່ນ້ອງ ເປັນບັດ. ເຈົ້າ ເຈົ້າເສຍຫາຍນະ ເຈົ້ານະ ເຈົ້າໄປສັກມັນ ມີຄຸຍເລີຍ ເຂົ້າບໍ່ໄດ້ເດີ. ຕົກລົງແນ່ນອນ. ໄປ ໄປ ໄປອັນນັ້ນ ໄປຫາອັນນ່າ ຫາຄູເພິ່ນລອງເບິ່ງ. ໄມ້ ຕໍ່ນີ້ນະພີ່ນ້ອງເອີຍເນາະ ຕໍ່ຂ້າງຂະໜາດມັນ ເພາະທາງເຈົ້າພາບໃຫຍ່ເພິ່ນເນາະ. ສະບາຍດີ ໂດຍ ໂດຍ ທາງເນາະ ອາຈານ ເຈົ້າພາບໃຫຍ່ ໃຫຍ່ນຳກັນຫັ້ນແຫຼະ. ອັນວ່າມື້ຍໍເຮືອນນີ້ ອາຫານການກິນນີ້ ຕຽມພ້ອມແບບໃດອາຈານ? ອາຫານບໍ? ໂດຍ. ຊິສັ່ງໃຫ້ເອື້ອຍເພິ່ນເຮັດໃຫ້ຄືເກົ່າຫັ້ນແຫຼະ. ໂອ້ ເອື້ອຍອາລົມດີເພິ່ນເຮັດລາບເຮັດຫຍັງໃຫ້ຄືເກົ່າຫັ້ນແຫຼະ. ບໍ່ຮູ້ວ່າຄົນຊິມານັບ 40 ປາຍນີ້ມັ້ງ 14 15 ປະມານນີ້ ບວກກັບທີມງານເຮົາກໍຫຼັກ 20 ນີ້ແຫຼະລຸງເອີຍ. ຫຼາຍຄົນຢູ່ເນາະ. ປະມານນັ້ນແຫຼະ. ປະມານໃຫ້ເພິ່ນເຮັດ 10 ປາຍຊຸດ ກໍໜ້າຊິໂອເຄລະ. ຊຸດໜຶ່ງກໍສີ່ຄົນເນາະ ໄດ້ຢູ່ ໄດ້ຢູ່. ປະມານ 10 ຊຸດ 15 ຊຸດກໍໜ້າຊິໂອເຄລະ ພໍກິນຢູ່ດອກ. ແມ່ນຢູ່ ກໍມື້ນັ້ນກໍເບິດເນາະ. ແມ່ນ ມື້ນັ້ນກໍແບບເຮົາເຮັດມາ 30 ຊຸດໄດ້ມື້ນັ້ນ. ບໍ່? ມື້ຂຶ້ນເຮືອນອັນແຕ່ງຈິງນະ. ຍັງບໍ່ເບິດເນາະ. ແມ່ນ ເບິດປະມານລ້ານປາຍມື້ນັ້ນ. ເກືອບ 2 ລ້ານນະ. ໃຫ້ເພິ່ນເຮັດ. ນີ້ກໍສຳເລັດຮູບເລີຍເນາະ. ອັນນີ້ກໍຊິບໍ່ຄົນບໍ່ຫຼາຍປານໃດ ກໍຊິອັນນັ້ນດອກ. ມື້ຍົກພ້ອມກັນບໍ່ ເວລານັ້ນ? ແມ່ນ. ກັບແປະຄືກັນບໍ່? ກັບແປະຄືກັນ ແຕ່ວ່າຕາມທີ່ເພິ່ນເວົ້າວ່າໜ້າຊິຍົກເອົາ ເອົາເສົາເອກ ເອົາເສົາເອກມັນເອົາມື້ມັນ ເອົາມື້ເລີກງາມຍາມດີເນາະ. ແມ່ນ. ຖ້າວ່າຊິຍົກໃຫ້ແລ້ວເລີຍ ຢ້ານຊິບໍ່ແລ້ວນະ. ໂອເຄ ໂອເຄ ເຂົ້າໃຈລະ. ມັນເສົາປູນ ມັນຂັ້ນຕອນມັນຫຼາຍເນາະ. ແມ່ນໆ. ມີແຕ່ມື້ອື່ນນີ້ໃຫ້ທາງແມ່ໃຈດີໄປຫາ ແມ່ນໆ ເວົ້າຄົນນະເນາະ. ມື້ນີ້ແຫຼະ ລາວວ່າລາວຢາກໄປເວົ້າມື້ນີ້ວ່າ ເພາະວ່າມື້ອື່ນກໍໄດ້ ຕອນແລງກໍໄດ້ວ່າ. ແມ່ນ ຕອນແລງມື້ອື່ນ ເຂົາເຈົ້າເລີກວຽກເລີກງານມາແລ້ວກໍໄປອັນວານເຂົາເຈົ້າ. ຖ້າເຮົາເວົ້າມື້ນີ້ຢ້ານເຂົາລືມເດ້. ແມ່ນ. ມັນຫຼາຍມື້ ຢ້ານເພິ່ນລືມເດ້. ຢ້ານເພິ່ນລືມເດ້ ບາງທີເພິ່ນມາມື້ອື່ນເຮັດແນວໃດ. ແມ່ນ. ໂອ້ ວ່າບໍ່ໄດ້ອັນນັ້ນ ບໍ່ໄດ້ຍົກເດ້. ເປັນ ມື້ ໂອ້ ວັນທີ 28 ໂອ້ ຍົກ ຕອນເຊົ້າວັນທີ 28 ເນາະ. ແມ່ນ ຕອນເຊົ້າວັນທີ 28 ໂອ້ ຍົກ ຊ່າງເພິ່ນກໍຊິ ນີ້ແຫຼະ ເພາະວ່າໄມ້ມັນ 5 ແມັດເດ້ພີ່ນ້ອງເນາະ ຕ້ອງຕໍ່ເອົາ ຕໍ່ ໄວ້ໃຈລາວໄດ້ຢູ່ດອກຊ່າງແຫຼນະ ຕໍ່ການຕໍ່ ລາວກໍຖືວ່າມືອາຊີບແລ້ວເນາະ. ມືອາຊີບເລີຍ ຕໍ່ບ້ານ ອັນພໍ່ຕູ້ກໍຍັງປະກະຕັກ ບ້ານຫ້ອງນ້ຳກໍຕໍ່ພີ່ນ້ອງ. ແມ່ນ. ບ້ານຫ້ອງນ້ຳແຮງໃຫຍ່ແຫຼະພີ່ນ້ອງ. ໂອ້ ຍາວພ້ອມ 9 ແມັດໄປຕິ. ແມ່ນ 9 ແມັດ 9 ຄູນ 6 ຕິບາດລາວເນາະ. ແມ່ນ 9 ຄູນ 6. ໂຕໃດມັນຊື່ຈົ່ງໄວ້ເຮັດບັນໄດ. ໂຕໃດມັນຊື່ຈົ່ງໄວ້ເຮັດບັນໄດ ແມ່ບັນໄດ. ເຮັດຢັນຄ່ຳລາວວ່າ. ຖືວ່າມື້ນີ້ເລີກງານຊ້າຂະໜາດໃດເນາະ. ເລັ່ງເລີຍ ລາວເລັ່ງແບບວ່າ ເລັ່ງມືເຕັມທີ່ນະ ເພາະມື້ອື່ນມັນຊິທັງເຄິ່ງເດ້ ທັງເຄິ່ງທັງອັນ ມື້ອື່ນມາເບິ່ງນຳກັນເດີ ແຕ່ເຊົ້າມາເບິ່ງນີ້ແຫຼະ ເບິ່ງບ່ອນເຄິ່ງບ່ອນຫຍັງນີ້ແຫຼະ. ເຮົາຊິເອົາຫຍັບໄປທາງໃດດີ ເອົາແບບ ຂອນແບບໃດຕິ ເພາະມັນຊິກະເທີນກ້ຳກຶ່ງເນາະ. ແມ່ນ ມັນກ້ຳກຶ່ງເດ້. ຝັ່ງນີ້ໄປຊິຕິດອັນນີ້ ຕິດໝ່ອງນີ້ມັນກໍຊິບໍ່ງາມ. ແມ່ນ. ຕ້ອງເອົາຫຍັບມາພີ້ ຫຍັບມາພີ້ເນາະ. ໄມ້ນີ້ຕົວນັ້ນເດ້ ຕົວນີ້ຍົກເດ້ເນາະ. ໄມ້ອັນນັ້ນກໍຄືຊິບໍ່ຮອດພຸ້ນດອກລູກເອີຍ. ຮະ? ອັນພວກແປ້ນພວກຫຍັງ. ບໍ່ຮອດບໍ່? ບໍ່ຮອດດອກເຂົາ. ບາງເທື່ອຈະວ່າຢາກຫຍັບຢາກຍ້າຍໃສ່ຕົວເບິ່ງ ສ່ວນທີ່ເຫຼືອໝ່ອງໃດໝ່ອງໜຶ່ງໄວ້ເຮັດ ຍ້າຍໄປພຸ້ນກໍໄດ້ ເນາະ. ເວົ້າງ່າຍທາງນີ້ເຮັດ ທາງນີ້ເຮັດໄປໃຫ້ມັນຕິດ ເອົາໄປໄວ້ພຸ້ນກໍໄດ້ ເວລາເຮົາປົບແລ້ວຫຍັງ. ແມ່ນຢູ່. ນັ້ນກໍໄດ້ ມັນຈັ່ງງ່າຍ ມັນຈັ່ງແບບບໍ່ເກະກະ ເພາະວ່າເອົາມາຟາກນີ້ພີ່ນ້ອງ ເອົາມາໄວ້ແຖວນີ້ແຫຼະ ເຮືອນນ້ອງເພິ່ນ. ແມ່ນ. ຂ້າງນີ້ເວົ້າງ່າຍເຮັດໃຫ້ມັນສຸດໄປເລີຍ ໃຫ້ມັນເຫຼືອເລັກໆນ້ອຍໆນະ. ມັນເຫຼືອບໍ່ຫຼາຍປານໃດ. ເຫັນ ປະ ພໍດີເລີຍ ໃຫ້ມັນເຫຼືອທາງນັ້ນຫຼາຍ ເພື່ອວ່າຢາກອະນາຄົດເນາະ. ແມ່ນ. ຫຼືວ່າມີງົບອີ່ຫຍັງ ຜູ້ໃຫຍ່ເພິ່ນຢາກເພີ່ມເຕີມທາງນ້ອງເພິ່ນ. ອັນນັ້ນເນາະ. ແມ່ນ. ອັນນັ້ນໄປ. ເທື່ອຜູ້ໃຫຍ່ເພິ່ນຢາກເພີ່ມເຕີມ ວາດສະໜາເພິ່ນກໍຖ້າເບິ່ງນຳກັນນັ້ນແຫຼະ. ຖ້າເບິ່ງກັນອີກທີໜຶ່ງ. ບຸນນ້ອງເພິ່ນມີກໍເຮັດເຮືອນ ເຮັດເຮືອນຂອງເຮືອນຄົວໄປເລີຍ ແມ່ນ ຫ້ອງນ້ຳໄປເລີຍ. ຄືເຂດທີ່ຜ່ານມາມັນກໍຫຼາຍເຂດຢູ່ເນາະ. ແມ່ນ ມັນ ເຮັດເຮືອນແລ້ວກໍເຮັດຫ້ອງນ້ຳ ເຮັດຫຍັງໃຫ້ອີກພີ່ນ້ອງ ເຮັດ ມີຕໍ່ໄປເລີຍ ເຮືອນຄົວ ເຮັດຫຍັງ ເທພົງເທພື້ນໄປ ຍົກຕົວຢ່າງຄືນ້ອງໄຊເນາະ. ແມ່ນ ມັນກໍ ພີ່ນ້ອງເອີຍ ຂ້າງນອກເພິ່ນ ຍອມຮັບວ່າມັນງາມ ໄມ້ອັນນີ້ເນາະລຸງ. ໂຕງາມ ງາມ ຍອມຮັບຢູ່. ໄມ້ນີ້ຄັກເລີຍ. ງາມດີພີ່ນ້ອງເອີຍ ກ້ຽງຄັກດີ. ໄມ້ແບບມີແຕ່ໄມ້ຊື່ໆ. ໂອເຄ. ດຽວຖ້ານ້ອງເພິ່ນມາກ່ອນເນາະພີ່ນ້ອງ ລຸງຫຼ້າຈະຂໍເບຣກກ່ອນເດີ ຂໍເກັບເລື່ອງເດີ. ໂດຍ ສະບາຍດີທາງຈານ ໂດຍ. ເອົາ ບາດນີ້ພີ່ນ້ອງເອີຍເນາະ ພໍດີນັ່ງຄຸຍກັບແມ່ນ້ອງໃຈດີກ່ອນພີ່ນ້ອງ ລະຫວ່າງຖ້ານ້ອງເພິ່ນອາບນ້ຳແລ້ວເນາະ. ມື້ອື່ນນີ້ກໍເປັນມື້ເຄິ່ງຕີນເສົາເນາະ. ເຈົ້າຄິດວ່າແຖວນີ້ບໍ່? ມື້ອື່ນແຖວນີ້ໄວ້ ຊິໄດ້ຂົນໄມ້ອອກແລ້ວມື້ອື່ນເນາະ. ຄົງຊິໄດ້ເຄິ່ງໄດ້ພີ່ນ້ອງເອີຍ ເພາະວ່າຄຸຍ ພໍດີທາງຈານລາວລະວ່າຊິໃຫ້ເອົາຍາມມາຂ້າງນີ້ລະວ່າ ເພາະວ່າສ່ວນທາງນັ້ນແຫຼະ ໂດຍ ກັບ ທັງສາມກັບເດີພີ່ນ້ອງເອີຍເນາະ. ທາງນີ້ປ່ອຍມັນເຫຼືອໄວ້ ເພື່ອວ່າອະນາຄົດພາກໜ້າ ຫຼືວ່າຖ້າວ່າມີຜູ້ໃຫຍ່ໃຈດີເພິ່ນຢາກຊົດຢາກຊ່ອຍເຮັດຫ້ອງນ້ຳເຮືອນຄົວ ຫຼືວ່າເຮັດໂນ່ນນີ້ນັ້ນ ກໍຊິໄດ້ເຮັດອອກໄປຂ້າງນັ້ນຫັ້ນນະ. ແຕ່ວ່າທາງນີ້ປ່ອຍແບບວ່າໃຫ້ມັນເຫຼືອບໍ່ຫຼາຍ ພໍໄດ້ ວ່າງ່າຍຄືວ່າເບິດນັ້ນແຫຼະເນາະ ພີ່ນ້ອງເອີຍ. ມື້ອື່ນຫາຄົນເນາະ ກະກຽມ ປະມານຈັກຄົນນະ? ມື້ອື່ນແຫຼະກຽມ. ປະມານ 10 ປາຍຄົນກໍພໍແລ້ວເນາະ. ໂດຍ ເລື່ອງອາຫານການກິນກໍທາງຈານລາວເນາະ ເປັນຄົນຈັດການພີ່ນ້ອງເອີຍ. ມີແຕ່ທາງແມ່ນ້ອງໃຈດີເພິ່ນກໍມີແຕ່ກະກຽມເລື່ອງນ້ຳເລື່ອງໃນເນາະ. ໂດຍ ໄວ້ທາງແຂກຄົນທີ່ເພິ່ນມາຮ່ວມນັ້ນແຫຼະພີ່ນ້ອງເອີຍເນາະ. ເລື່ອງນ້ຳຊິໄດ້ຢູ່ແລ້ວຫວາ? ເອີຍ ຄວັນ ຄວັນ ຄວັນລູກ ຄວັນ ຄວັນ ເນາະ. ໃຈຈຸດໃຈຈ່ອຍບໍ່ ຢາກເຫັນເຮືອນ ຢາກເຫັນວ່ານີ້ ເຮືອນຈະອອກມາລັກສະນະແບບໃດນີ້? ແບບນີ້. ທາງນີ້. ບໍ່ ໝາຍເຖິງວ່າຢາກເຫັນຮູບຊົງເຮືອນນະ. ໂດຍ ຢາກເຫັນຢູ່. ຫຼືວ່າ ໂດຍ ມັນຈະອອກມາແບບໃດຕິ? ໂດຍ ອອກມາກໍງາມຫັ້ນແຫຼະເນາະ. ມັນກໍງາມກວ່າເຮືອນເກົ່າເຈົ້າອີກດອກໄປ. ໂດຍ ຕ່າງກັນຫຼາຍເລີຍແຫຼະເນາະ ພີ່ນ້ອງ. ເຮືອນເປັນ ບຸນແລ້ວໄດ້ຊ່ຳນີ້ເນາະ. ເຮືອນ 100 ກວ່າລ້ານເດ້ພີ່ນ້ອງເອີຍ. ບໍ່ໄດ້ໜ້ອຍເດ້ 100 ກວ່າລ້ານ ເປັນເງິນເກືອບ 200,000 ພຸ້ນແຫຼະ ແສນປາຍພຸ້ນແຫຼະ ບໍ່ໄດ້ໜ້ອຍເດ້ເນາະ. ມື້ນີ້ຊ່າງກໍເລີກຄ່ຳເດ້ທີນີ້ພີ່ນ້ອງເອີຍ ເລັ່ງມືແລ້ວຂະໜາດ ຢ້ານບໍ່ທັນ ວ່າມື້ອື່ນງານອາດຊິຫຼາຍເດ້ ມື້ອື່ນຕາມເບິ່ງ ເພາະທັງ ໂຕຊານນັ້ນເດ້ ເຮັດຫຍັງລຸງ? ຮະ? ໂຕຊານ ອັນນີ້ບໍ່? ອັນນີ້ນັ້ນເປັນເພິ່ນຊິຕັດຕໍ່ຂ້າງເຮືອນ ຂ້າງເຮືອນ ເຮືອນເຈົ້າມັນຂ້າງ ມັນຄືຂ້າງ 6 ແມັດເນາະ ແລ້ວທີນີ້ແຫຼະໄມ້ມັນບໍ່ເຖິງ 6 ແມັດ ໄມ້ມີແຕ່ 5 ແມັດ ແລ້ວເພິ່ນຕັດເອົາມາຕໍ່ກັນໃຫ້ເປັນ 6 ແມັດຫັ້ນນະ. ແລ້ວວ່າຊິຫົກຫຼືເຈັດນີ້ແຫຼະ ໜ້າຊິຫົກນີ້ແຫຼະ ຫົກຄູນເຈັດບໍ່ ແມ່ນນະເນາະ. ກໍຊິໄມ້ມັນ 5 ແມັດ ຫົກຄູນເຈັດ ຂອງເມກໍເລີ່ມມື້ອື່ນ ເລີ່ມມື້ດຽວກັນເລີຍພີ່ນ້ອງເອີຍ. ໂທ້ ບາດນີ້ຄັກແທ້ນີ້. ໂອ້ ງາມແລ້ວ ປ້າ ເທົ່າຄູລູນາງອົ້ວເລີຍບາດນີ້. ໂອ້ ເນາະ ໄປເປັນ ງາມ. ຊ່ວງນີ້ຊ່າງມັນກໍທ່ຽວ ຍັງທ່ຽວຢູ່ລະວ່າ ມັນຍັງບໍ່ມີໝ່ອງນອນລະວ່າເນາະ. ມັນຍາກລະວ່າ ດຽວຂຶ້ນໂຄງຮ່າງອີ່ຫຍັງແລ້ວ ຈັ່ງວ່າກັນເລື່ອງນອນ ເລັ່ງເຮັດໃຫ້ມັນແລ້ວໄວລະວ່າ. ຊ່ວງນີ້ມັນຍັງບໍ່ມີນັ້ນ ມັນຍາກລຳບາກລະວ່າ ເຮົາຝົນຕົກຝົນຍາງມັນຍາກເດ້. ໄດ້ຫຍັງກິນແລງມື້ນີ້? ກິນໄຂ່. ໄຂ່. ໂດ ຕ່ໄຂ່ ບໍ່ມີຊິກິນຫຍັງຕິ. ມື້ເຊົ້ານີ້ໄປໃສນະ? ເສຍຫຍ້າ ເສຍຫຍ້ານຳເພິ່ນນະ. ໂອ້ ບໍ່ມີໄຮ່ເດ້ ກະເຫັນເບິ່ງຊ່າງກະພາກໃຫ້ກົງມີແຫຼະ ໃຫ້ກົງມີເບິ່ງໃຫ້ ມັນເອົາລູກ. ໂອ້ ກົງມີເອົາລູກໃຫ້. ໂດຍ. ເບິ່ງເດີຊ່າງ ແບບຊ່າງຢາກກິນເຂົ້າຈັ່ງນີ້. ບອກແລ້ວຊ່າງ ຢ່າຕ້ອງຢ້ານເດີ ເຂົ້າໄວ້ຢູ່ເຮືອນ ແບບວ່າຖ້ວຍ ບ່ວງ ແປ້ງນົວ ເກືອ ກະໄວ້ຢູ່ເຮືອນ ແບບໄວ້ຢູ່ຕາລາງເຮືອນ ບໍ່ຕ້ອງຢ້ານ ແບບບອກ ເວົ້າງ່າຍ ມີຫຍັງຢາກໃຊ້ຫຍັງກະຂຶ້ນໄປເອົາເອງເນາະ. ໂດຍ ບໍ່ຕ້ອງຢ້ານ. ບໍ່ຕ້ອງເກງໃຈເນາະ. ໂດຍ. ເອົາເອງ ເອົາໄວ້ຢູ່ຕາລາງເປື້ອນ. ແມ່ນ ໆ ບໍ່ມີໝ່ອງເອົາໄວ້. ແລ້ວກະໃຫ້ຍົກງ່າຍໆ ຮູ້ ເພາະວ່າທາງຊ່າງເພິ່ນກະເຄີຍຮູ້ຈັກກັນມາແຕ່ເຫິງແລ້ວ ມັນກະງ່າຍໆດອກ ລະກະ ແຕ່ມາແຕ່ຕະເວັນ ເພິ່ນວ່າຢ້ານຢູ່ ແຕ່ເລື້ອຍໆກະບໍ່ຢ້ານນີ້. ໂອ້ຍ ຊ່າງກັບຊ່າງແຫຼນີ້ຮູ້ຈັກກັບທີມງານ ເປັນຊ່າງປະຈຳທີມງານເດ້. ໂດຍ. ຢູ່ຫຼາຍປີແລ້ວ. ໂດຍ. ປີສອງປີແລ້ວພີ່ນ້ອງເອີຍ ຮູ້ຈັກກັນມາດົນແລ້ວເດ້ ຮູ້ຈັກລາວໃຊ້ບໍລິການເຮັດເຮືອນກໍຫຼາຍຫຼັງແລ້ວເດ້ເນາະ. ຄັນເອື້ອຍບໍ່ໄດ້ເຮັດກັບເຂົາ ຈະບໍ່ມີໃຫ້ໄດ້ເຮັດນຳເພິ່ນ. ໂອ້ ໃຫ້ລູກໃຫ້ນ້ອງເບິ່ງຊ່າງ. ກະມັນຈຳເປັນກະໄດ້ໄປເນາະ. ຄັນບໍ່ຈຳເປັນກະຢູ່ເບິ່ງນ້ຳເບິ່ງເຂົ້າເບິ່ງນ້ຳເບິ່ງຊ່າງເພິ່ນນັ້ນແຫຼະເນາະ ບໍ່ມີຫຍັງກະໄດ້. ມື້ອື່ນຢູ່ເຮືອນແລ້ວ. ເບິ່ງຊ່າງ ເອົາພື້ນ ເອົາພື້ນ. ໂດຍ. ເຂົ້າຄົວກະກຽມໝົດແລ້ວ. ເຂົ້າຄົວກຽມໝົດແລ້ວ. ໂດຍ. ເຂົ້າຄົວກະກຽມໝົດ. ກໍບໍ່ຍາກດອກ ກັບເຂົ້າກະທາງອາຈານລາວສັ່ງມາເປັນສຳເລັດຮູບເລີຍ ມີແຕ່ກະກຽມເລື່ອງນ້ຳນັ້ນແຫຼະ ແລ້ວຢູ່ໄດ້ກິນກະຄືຊິບໍ່ຍາກດອກ ພວກນ້ຳພວກຫຍັງ ພວກກະແຂກຄົນຊິມາເຮືອນ ມາຍໍເຮືອນແຫຼະ ກະຊິມີໃຜກະມີແຕ່ຈຸ້ມເຈ້ຍອ້າຍ ຍາດຕິພີ່ນ້ອງເຈົ້າເອງແຫຼະເນາະ. ໂດຍ. ນີ້ກະເຮືອນເຈົ້ານີ້ກະມີຈັກຄົນແຫຼະ ຜູ້ຊາຍສີ່ຫ້າຄົນ ສາມຄົນບໍ່? ສາມ. ອ້າຍເຈົ້າ ອ້າຍນ້ອງເຈົ້າກໍຕັ້ງສາມສີ່ຄົນເນາະ. ເຂົາກັບຄົນອື່ນອີກ ອ້າຍເຂີຍອີກ. ນ້ອງເຂີຍກະພໍ່ລຸງປ້າອີກກະ ປະມານ 10 ປາຍຄົນແຫຼະ ຫາມື້ອື່ນກະ. ໂດຍ. ຢູ່ບ້ານບາງເບັງອີກ. ປະມານ 15 16 ຄົນກໍໄດ້ແຫຼະ ປະມານນີ້ແຫຼະ ເພາະວ່າທີມງານອີກເດ້ ທີມງານກໍຫຼາຍຄົນຢູ່. ໂດຍ. ຊ່ອຍກັນພີ່ນ້ອງເນາະ ມັນບໍ່ໜັກປານໃດດອກພີ່ນ້ອງເອີຍ ມັນກະ ເສົາມັນກໍບໍ່ໄດ້ໜັກປານໃດນະ ເບິ່ງ ບໍ່ໄດ້ແມ່ນເສົາໃຫຍ່ພີ່ນ້ອງເອີຍ ເສົາມັນຈະໜາ 14 ໜາ 15 ນີ້ເນາະ. ສູງຂຶ້ນຢູ່ຕ່ຳອະ. ຮະ? ແບບວ່າເສົາ ແບບວ່າ ເຮືອນນີ້. ໂດຍ. ແມັດ 90 ຄວາມສູງນະ ສູງກວ່າເຮືອນອັນດອກແຄໜ້ອຍໜຶ່ງ. ເຮືອນດອກແຄຍັງຕ່ຳເນາະ. ແມ່ນ ພໍດີເຈົ້າຍ່າງລອດໄດ້ເດ້. ເຈົ້າຍ່າງລອດບໍ່ຕ່ຳເດ້ ຊິສູງເຮືອນຫຼັງນັ້ນອີກ ມັນກໍຊິສູງສົມສ່ວນກັບໂຕເຮືອນນັ້ນແຫຼະ. ມື້ອື່ນ ມື້ຮືຖາມລຸ້ນເບິ່ງ ໃກ້ແລ້ວ ຫຍັບເຂົ້າມາ ເຂົ້າມາແຕ່ລະມື້ ແຕ່ລະມື້ເນາະ ພີ່ນ້ອງເອີຍ. ໃຈດີລາວຍັງອາບນ້ຳຢູ່ພີ່ນ້ອງ ພີ່ນ້ອງ FC ເພິ່ນກໍຢາກເຫັນນ້ອງໃຈດີເນາະ ພີ່ນ້ອງເນາະ. ດຽວລຸງຫຼວດຊິຖ້ານ້ອງເພິ່ນມາກ່ອນແປັບໜຶ່ງເດີ ເດີ. ເອົາ ບາດນີ້ພີ່ນ້ອງ ຕັດຄລິບຕັດພາບມາ ມື້ນີ້ພີ່ນ້ອງເພິ່ນໄປວຽກພີ່ນ້ອງ ພີ່ນ້ອງເອີຍ ຍັງບໍ່ທັນມາພີ່ນ້ອງເອີຍ. ໜ່ວຍກໍມັນຄ່ຳມືດແລ້ວ ໜ່ວຍຈົບຄລິບແລ້ວບາດນີ້ພີ່ນ້ອງເອີຍເນາະ. ມາກະທາງລຸງເຮີມເນາະ. ສະບາຍດີ. ໂດຍ ມາບຸນ ບາງແທ້ນີ້ບໍ່? ຮະ ໂດຍ ເປັນຈັ່ງໃດນີ້ບໍ່? ບ່າມັນໜ້ອຍດຽວເນາະ. ເນາະ ບ່ານີ້ໜ້ອຍດຽວໜຶ່ງວ່າ. ບໍ່ ຄວາມເປັນຈິງເພິ່ນອາດຊິ ໂຕນີ້ມັນເຄິ່ງກັນເນາະ. ເນາະ ແມ່ນ ເຮົາຕີຕາມຫຼັກຫັ້ນນະ. ສົມມຸດວ່າ ຄຳວ່າລົມພັດມັນແງ່ນເດ້ເນາະ. ນະ ມັນກະຊິ ສີກແທ້ໆແຫຼະ ມັນນ້ອຍໂພດເດ້. ມັນບາງເນາະ. ບາງໂພດ. ເພາະວ່າເສົານີ້ ແມ່ນໂຕນີ້ແຫຼະນີ້ ມັນເຮັດໜ້ອຍ ບ່າໂຕນີ້ເດ້. ແຕ່ວ່າຂ້ອຍວ່າບໍ່ສີກດອກ ເພິ່ນຕ້ອງໝູນນັອດໃສ່ ມັນຈັ່ງບໍ່ສີກ. ບໍ່ສີກດອກ ແຕ່ມັນ ໂດຍ ແຕ່ວ່າຢ້ານແຕ່ພໍ່ລາວນະ ມາກວນແມ່ລາວມາແລ້ວ ຢ້ານຜາຍໂຕລາວຟັນ ເຊີໄດ້ ແທ້ເດ້ ລຸງວ່າເດ້ ເວົ້າບໍ່ໄດ້ເດ້. ເນາະເຮີ້ຍ ເວົ້າກັບຄວາມຮັກ ມາຈັ່ງໃດໝູ່ເວົ້າ ອັນນີ້ກະ ໝູ່ເວົ້າໂຢ້ ອັນນີ້ກະມີຄວາມຄິດທີ່ອັນນີ້ເດ້ເນາະ. ຟ້າຕອກຫັ້ນຢ້ຽວ ຂ້ອຍວ່າ ລົມເປົ່າມາວີ 100 ວັນ 100 ວັນພັນປີມາຕິ. ໂນ ຂໍຄືນດີຈັ່ງໃດກໍບໍ່ຄືນ ຄືນດີກໍບໍ່ຄືນຢູ່. ມັນກໍມີຫຼາຍເຄສຫຼາຍອັນນີ້ເນາະ. ອ້າວ ຜ່ານມາມັນກໍມີຢູ່ ໃຫ້ເຫັນເດ້. ໂດຍ. ມາດຽວລາວກໍບໍ່ໄດ້ມາເລີຍນະ. ເຫັນໜ້າ ລາວກໍຊິບໍ່ໃຈໄດ້ໃຈດຳນະ. ໝູ່ຂຽວກຸນອນມາຈັບຫົວລາວອະ ກຸມມາຈັບຫົວລາວ ລາວກໍບໍ່ກ້າແລ້ວ ລາວກໍນັ້ນແຫຼະ ມາແລ້ວເນາະ. ຢ້ານວັນດີຄືນດີກິນເຫຼົ້າເມົາມາຄິດໄດ້ນັ້ນຕິ ຄິດຢາກມານັ້ນຕິ ເນາະ. ເນາະ ບັດມັນເວົ້າ ແລ່ນມາຕຳຄືໄມ້ຄ້ອນນີ້ກໍຢູ່ ຄິດຮອດມາກໍຢູ່ ຖືກທີ່ໂຕເດ້ເຮີ້ຍ ຖືກບັ້ນ ຖືກບັ້ນໂສກຕິ ຖືກບັ້ນໂສກ. ເປັນພໍ່ນັ້ນກໍດີ ເພິ່ນກໍບໍ່ມາກໍດີຄືກັນນະ. ເນາະ. ບໍ່ແມ່ນຫຍັງດອກ ບາງເທື່ອຢ້ານຊ່ວງເດືອນ 12 10 ຫຍັງນີ້ນະ ມັນເລີ່ມຊິແບບ ເລີ່ມຂາຍມັນໄດ້. ຂ້ອຍກໍມີສ່ວນຮ່ວມມາແລ້ວຕິ. ຂ້ອຍມີສ່ວນຮ່ວມໄດ້ ອ້າວ ສ່ວນມັນຂ້ອຍກໍວ່າ ວາຍແນ່ເນາະເວີຍ. ເອົ້າ ເນາະພີ່ນ້ອງ ບໍ່ແປໄປລະ. ພີ່ນ້ອງເອີຍ ເນາະ ອັນນີ້ກະຊ່າງເພິ່ນເນາະ ກະໄດ້ຕັດໄມ້ຕໍ່ຄາງ ຕໍ່ຄື ກະຄືຊິພຽງພໍແຫຼະພີ່ນ້ອງເອີຍເນາະ. ບ່າວຕູນລາວວ່າ 12 ເສັ້ນ ລາວວ່າ 12 ໂຕລາວວ່າ. ກະຊິພໍແຫຼະເນາະ ກຽມຈັດຕຽມໄວ້ແລ້ວ. ໂຕນີ້ສ່ວນຕໍ່ ເພາະໄມ້ມັນບໍ່ໄດ້ຊ່ວງມັນ. ແມ່ນ ໄມ້ມັນ ໄມ້ມັນຄວາມຍາວ 5 ແມັດໜຶ່ງ. ແມ່ນ ຄວາມຍາວ 5 ແມັດ ເຮືອນມັນ 6 ແມັດ ບາດນີ້ພີ່ນ້ອງເອີຍ. ມັນຕ້ອງໄດ້ຕໍ່ຫັ້ນແຫຼະ. ແມ່ນ ເພາະວ່າມັນ ດີກະເທີນລາວວ່າ ພໍດີກະເທີນ. ເນາະ ມື້ອື່ນເຫັນວ່າ ມີແຕ່ມື້ອື່ນຖ້າເບິ່ງໂຄງຮ່າງພີ່ນ້ອງເນາະ. ກະພໍດີເລື່ອງໝ່ອງສະຖານທີ່ທີ່ຕັ້ງ ກະຄືຕາມທີ່ທາງອາຈານລາວເນາະ ໄດ້ຊີ້ແຈງໄປກ່ອນໜ້ານັ້ນແຫຼະພີ່ນ້ອງເນາະ. ແລ້ວກະຊິໂຂນມາຂ້າງນີ້ພີ່ນ້ອງເອີຍ ອາດຈະໄດ້ໂຂນໄມ້ສ່ວນນີ້ອອກວ່າຊັ້ນເນາະ ເພາະວ່າ ແມ່ນ ເພາະວ່າຊິໂຂນໄປຂ້າງນັ້ນແຫຼະ ສ່ວນທາງນີ້ປ່ອຍໄວ້ໃຫ້ເປັນໂລ່ງ ໄວ້ເຮັດນູ້ນນີ້ນັ້ນນະ ບ່າວຕູນ. ຈັດແຈງເບິ່ງມື້ອື່ນເນາະ ເບິ່ງນຳກັນ. ແມ່ນ ມື້ອື່ນກະຫຼາຍຄູ່ຫຼາຍຄົນເນາະ ພີ່ນ້ອງມາເບິ່ງນຳກັນ ຫຼາຍຄົນແລ້ວພີ່ນ້ອງເອີຍ ກະຕົກລົງກັນເນາະ. ຊ່ວງເພິ່ນມາຂຶ້ນມາຫຍັງນັ້ນແຫຼະ. ແມ່ນ ໂຍກຍ້າຍໃສ່ຊອຍເອົາ ວ່າຊິເອົາຈຸດໃດຈຸດໃດ ງາມແລ້ວກະຂຸດ. ເພາະວ່າມັນເດີ່ນກວ້າງຄືເຮືອນເນາະ ສາວກອງມີຄັນນີ້ເນາະ. ມັນແບບ ມັນຈຸດໃດກໍໄດ້ແຫຼະ ມັນເຮັດຈັ່ງໃດກໍໄດ້ເນາະ ມັນງ່າຍຕົວນະ. ອັນນີ້ມັນພື້ນທີ່ຈຳກັດພີ່ນ້ອງເອີຍເນາະ ມັນກະເລີຍຢາກໃຫ້ເບິ່ງນຳກັນຫຼາຍຄົນເນາະ ຄວາມເຫັນດີໆແຕ່ລະຄົນນະ ວ່າຊິເອົາຈຸດໃດແບບໃດ ສ່ວນໃດທີ່ເຫຼືອໄວ້ແບບໃດເນາະ. ຖ້າເບິ່ງນຳກັນພີ່ນ້ອງເອີຍ. ຈົນໄປພຸ້ນ ຕົກຄອງຕິ ຕົກເຫວເປັນຕົກຄອງຄັບ. ແບ່ງເຄິ່ງຊະ ທາງໜ້ານຳແດ່ ທາງຫຼັງນຳແດ່. ແມ່ນ ພໍດີ ຢູ່ລະຫວ່າງກາງນະ ໃກ້ຫຼາຍກໍບໍ່ດີ ຕົກໃສ່ໄຟນີ້. ແມ່ນແລ້ວ ໄຟແຮງສູງເນາະ ແມ່ນ ພີ່ນ້ອງເອີຍ. ບິດໜຶ່ງກໍໂອເຄ. ບໍ່ ແຕ່ວ່າຕ້ອງໃຫ້ມັນບິດນີ້ແຫຼະ. ແມ່ນ ບິດຕົວນີ້ແຫຼະ. ແລ້ວບໍ່ໃຫ້ແຖວໆນີ້ເນາະ. ຈັ່ງໃດມັນບໍ່ຕົກດອກພຸ້ນນະ. ແມ່ນ ບໍ່ຕົກດອກ. ເປັນຫຍັງ ຄັນວ່າຊັ້ນກໍມີແຕ່ວ່າຊື້ຕາໜ່າງມາແລ້ວກໍລົງໄປແລ້ວກໍປູກຕົ້ນໄມ້ໃສ່. ແມ່ນຢູ່. ຍາກດອກເນາະ. ຍາກວ່າຊັ້ນເດ້. ເງິນເນາະ. ເງິນ ບໍ່ໄດ້. ມີແຕ່ມັນຄ່ຳມັນມືດເນາະ ພີ່ນ້ອງ ກໍມື້ອື່ນຈັ່ງວ່າກັນພີ່ນ້ອງ. ຈົບຄລິບເດີ ສະບາຍດີເດີ ໂດຍ ໂດຍ ສະບາຍດີເບິດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ໃຫ້ມັນຄ່ຳມັນມືດແລ້ວພີ່ນ້ອງ ມື້ອື່ນຖ້າຕິດຕາມເບິ່ງຕົວຈິງກັນເນາະພີ່ນ້ອງເນາະ ວ່າຊິຢູ່ຈຸດໃດຕຳແໜ່ງໃດເນາະພີ່ນ້ອງເນາະ ເລື່ອງສະຖານທີ່ປົກຕັ້ງເຮືອນພີ່ນ້ອງເອີຍເນາະ. ຖ້າຕິດຕາມເບິ່ງກັນເດີພີ່ນ້ອງເດີ. ສຳລັບຄລິບນີ້ກໍຢູ່ດີມີແຮງເບິດທຸກຜູ້ທຸກຄົນເດີ.